ຫວຽດນາມນຳໂຕຜູ້ຕ້ອງຫາ 41 ຄົນ ຂຶ້ນສານແບບບໍ່ເລືອກໜ້າ ຂໍ້ຫາສໍ້ລາດບັງຫຼວງຊັບສິນລັດ ເສຍຫາຍມູນຄ່າ 45 ລ້ານໂດລາ. ກຳລັງເປັນປະເດັນທີ່ສັງຄົມໃຫ້ຄວາມສົນໃຈຫຼາຍ ເມື່ອຫວຽດນາມບໍ່ປ່ອຍຜ່ານບັນຫາການສໍ້ລາດບັງຫຼວງ ແລະ ຍັງເຂັ້ມງວດທີ່ສຸດ ໂດຍຈະດຳເນີນຄະດີແບບບໍ່ເລືອກໜ້າ, ຊັ້ນ ຫຼື ຕຳແໜ່ງ. ໂດຍຄະດີລ່າສຸດນີ້ ຫວຽດນາມໄດ້ນຳໂຕເຈົ້າໜ້າທີ່ລະດັບສູງຫຼາຍສິບຄົນຂຶ້ນສານ. ສ່ວນລາຍລະອຽດເລື່ອງນີ້ຈະເປັນແນວໃດ ເຮົາໄປເບິ່ງພ້ອມກັນ. ເມື່ອວັນທີ 24 ມິຖຸນາ 2025 ເຈົ້າໜ້າທີ່ຫວຽດນາມນຳຜູ້ຕ້ອງຫາ 41 ຄົນ ຂຶ້ນສານໃນຄະດີສໍ້ລາດບັງຫຼວງຂະໜາດໃຫຍ່ ໂດຍກ່າວວ່າເຮັດໃຫ້ຊັບສິນລັດເສຍຫາຍມູນຄ່າ 45 ລ້ານໂດລາສະຫະລັດ. ຄະດີນີ້ແມ່ນສ່ວນໜຶ່ງຂອງການປະຕິບັດການປາບປາມສໍ້ລາດບັງຫຼວງທີ່ບໍ່ເລືອກໜ້າ ແມ່ນແຕ່ຜູ້ນຳລະດັບສູງຂອງປະເທດກໍຕາມ. ຈາກການລາຍງານຂອງສຳນັກຂ່າວ AFP ລະບຸວ່າ ສານໃນນະຄອນຫຼວງຮ່າໂນ້ຍເລີ່ມພິຈາລະນາຄະດີຜູ້ຕ້ອງຫາ 41 ຄົນ, ເຊິ່ງປະກອບດ້ວຍອະດີດເຈົ້າໜ້າທີ່ລັດ 30 ຄົນ, ລວມທັງນັກທຸລະກິດ ແລະ ພະນັກງານບໍລິສັດອີກຈຳນວນ 11 ຄົນ. ທີ່ໜ້າສົນໃຈແມ່ນຄວາມເຂັ້ມງວດຂອງປະຕິບັດການນີ້. ຜ່ານມາໄດ້ດຳເນີນຄະດີກັບເຈົ້າໜ້າທີ່ລະດັບສູງໄປແລ້ວຫຼາຍສິບຄົນ. ໃນຄະດີຄັ້ງນີ້, ໄອຍະການລະບຸວ່າ ໃນລະຫວ່າງປີ 2010 ຫາ 2024 ທ້າວ ຫງວຽນ ວັນ ເຮົາ ປະທານບໍລິສັດ ຟຸກຊອນ ກຣຸບ ໄດ້ໃຊ້ເງິນຫຼາຍກວ່າ 5 ລ້ານໂດລາສະຫະລັດ ໃຫ້ສິນບົນເຈົ້າໜ້າທີ່ລັດ ເພື່ອຊະນະສັນຍາໃນການພັດທະນາພື້ນຖານໂຄງລ່າງທີ່ມີມູນຄ່າຫຼາຍຕື້ໂດລາ ຈຳນວນທັງໝົດ 14 ໂຄງການໃນສາມແຂວງ ແລະ ໃນນັ້ນ ນາງ ຮວງ ທິ ທຸຍ ລານ ອະດີດຫົວໜ້າພັກຄອມມູນິດແຂວງ ວິງຟຸງ ໄດ້ຮັບເງິນສິນບົນຈາກທ້າວ ຫງວຽນ ວັນ ເຮົາ ເປັນມູນຄ່າເກືອບ 2 ລ້ານໂດລາ. ການດຳເນີນປາບປາມການສໍ້ລາດບັງຫຼວງຂອງຫວຽດນາມ ສະແດງໃຫ້ເຫັນວ່າລັດຖະບານຫວຽດນາມຈິງຈັງໃນການບໍລິຫານຈັດການລະບົບລັດ ເພື່ອສ້າງຄວາມໂປ່ງໃສ ແລະ ຄວາມເຊື່ອໝັ້ນໃຫ້ກັບປະຊາຊົນ. ທຸກທ່ານຄິດເຫັນແນວໃດ ສາມາດສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.